ສະບາຍດີທຸກຄົນ, ຂ້ອຍລີດເດີຄຳ. ມື້ນີ້ຄຳຈະອອກມາເຕືອນໄພມິດສາຊີບ ໄປຕົວະຕົ້ມຫຼອກລວງເນາະ ໂດຍການໃສ່ຮູບຂອງຄຳຕິດໃນໂປຣໄຟລ໌ຂອງທະນາຄານເນາະ. ເຊິ່ງທະນາຄານນີ້ຄຳຈະຂໍບໍ່ກ່າວເນາະວ່າເປັນທະນາຄານໃດ, ແຕ່ວ່າຊື່ບັນຊີນີ້ແມ່ນຊື່ດາລີເນາະທຸກຄົນ, ລະວັງດີໆເນາະ, ດາລີເນາະ, ເອົາຮູບຂອງຄຳໄປຕິດເນາະ. ຄືຄຳກໍໄດ້ເຂົ້າໄປພົວພັນກັບທະນາຄານ, ພົວພັນກັບຕຳຫຼວດ, ແຈ້ງຄວາມໄປລຽບຮ້ອຍແລ້ວເນາະ. ເຊິ່ງແບບນີ້ ເຮົາບໍ່ຮູ້ເບີຂະເຈົ້າເດີ ເພາະວ່າຂະເຈົ້າໃຊ້ເວັບໃດໃນການແຊັດຫາກັນ, ອັນນີ້ຄຳກໍບໍ່ຮູ້, ແຕ່ວ່າມັນເປັນກຸ່ມຄຣິບໂຕເນາະ. ລະວັງດີໆ, ການຫຼອກລວງຈາກການເອົາຄຣິບໂຕມາອ້າງໃນປະເທດລາວນີ້ ມັນມີຫຼາຍໃດ໋ທຸກຄົນ, ມີຫຼາຍຮູບແບບເນາະ. ຄຳຢາກເວົ້າປະເດັນໜຶ່ງກ່ອນ, ຄຳບໍ່ໄດ້ທັກໄປຫາໃຜກ່ອນຈັກເທື່ອເນາະ. ຕັ້ງແຕ່ຄຳຊື້ໂທລະສັບມາທຸກເຄື່ອງ ບໍ່ເຄີຍທັກໄປຫາໃຜກ່ອນຈັກເທື່ອເນາະ. ອັນນີ້ຄືສິ່ງທີ່ທຸກຄົນຕ້ອງຮູ້ວ່າແມ່ນລີດເດີຄຳຕົວຈິງຈະບໍ່ທັກຫາໃຜ. ບໍ່ແມ່ນວ່າຄຳມີອີໂກ້ຫຼືຫຍັງ, ຄຳກໍຢ້ານແບບນີ້ລະເນາະ, ຢ້ານມິດສາຊີບແບບນີ້ລະ. ມັນຈຶ່ງເປັນສິ່ງທີ່ປ້ອງກັນຂອງຄຳໄດ້ເນາະ. ຄຳຈະບໍ່ທັກຫາໃຜກ່ອນ. ຖ້າວ່າເຫັນເບີແປກ ຫຼືວ່າຄົນແປກໆ ໄປກັອບປີ້ເອົາຮູບຄຳ, ໄປກັອບປີ້ເອົາຫຍັງຢູ່ໃນເຟສບຸກ, ທັກໄປຫາທຸກຄົນແລ້ວຖາມວ່າ ສົນໃຈສ້າງລາຍໄດ້ບໍ່? ແບບນີ້ບໍ່ແມ່ນຄຳເນາະ, ບໍ່ແມ່ນຄຳ. ຄຳບໍ່ໄດ້ຊັກຊວນໃຜລົງທຶນອີ່ຫຍັງທັງນັ້ນ. ປັດຈຸບັນລາຍຮັບຂອງຄຳແມ່ນມາຈາກການເທຣດໂດຍລວມເນາະ, ບໍ່ໄດ້ຂາຍປຶ້ມ, ບໍ່ໄດ້ຂາຍອີ່ຫຍັງເນາະ, ບໍ່ໄດ້ຂາຍຄອດ, ບໍ່ໄດ້ຂາຍຄວາມຮູ້, ບໍ່ໄດ້ຂາຍອີ່ຫຍັງເນາະ. ທຸກຢ່າງຄຳຈະໃຫ້ຟຣີເນາະ. ທຸກຢ່າງຄຳເອົາລົງຕິກຕັອກນີ້ເບິດເນາະທຸກຄົນ. ລະວັງ, ລະມັດລະວັງດີໆ. ຄຳບໍ່ໄດ້ຂາຍອີ່ຫຍັງໃດ໋, ສິນຄ້າຕ່າງໆ ຄຳກໍບໍ່ໄດ້ຂາຍໃດ໋. ປັດຈຸບັນນີ້ ເພາະວ່າຄຳຫາເງິນຈາກການເທຣດເນາະ. ແລ້ວກະໃຜທີ່ຢາກເທຣດ, ຄຳບໍ່ໄດ້ເວົ້າວ່າ ເຈົ້າເອົາເງິນມາໃຫ້ຂ້ອຍ, ໂອນເງິນມາໃຫ້ຂ້ອຍ ແລ້ວຂ້ອຍຈະເທຣດໃຫ້. ແບບນີ້ແມ່ນບໍ່ມີແທ້ໆທຸກຄົນ, ຄຳບໍ່ເຄີຍມີແທ້ໆແບບນີ້. ລະມັດລະວັງເນາະ. ແລ້ວກະການຊື້ຂາຍຄຣິບໂຕເຄີເຣນຊີນີ້ນະ, ຖ້າວ່າທຸກຄົນເນາະ ຂະເຈົ້າບອກໂອນເງິນໄປໃຫ້ນີ້ນະ, ຖ້າວ່າທຸກຄົນບໍ່ໄດ້ໂທວິດີໂອຄໍເຫັນໜ້າເຫັນຕາເຈົ້າ, ຂະເຈົ້າຢ່າໄປໂອນ. ຖ້າແມ່ນຄຳແທ້ຕ້ອງໂທຫາກັນ ແລ້ວກະ ເຈົ້າພ້ອມບໍ່ໃນການຊື້ຂາຍຄຣິບໂຕເນາະ? ບໍ່ວ່າທຸກຄົນຈະຊື້ຫຼຽນ USDT ອີ່ຫຍັງກະເຕເນາະ, ທຸກຄົນຕ້ອງເບິ່ງພ້ອມວ່າເຟສແທ້ຫຼືເຟສປອມເນາະ. ຖ້າເຟສແທ້ເນາະ ຈະມີຜູ້ຕິດຕາມ 7,000 ຄົນເນາະ, 7,000 ຄົນ ຄືເຟສນີ້ເນາະ ຈະເປັນເຟສແທ້ເນາະ ເກືອບ 7,000 ຄົນເນາະ. ແລະກໍຕິກຕັອກແມ່ນມີສາມຊ່ອງເນາະ, ດຽວຄຳຈະຂຶ້ນໃຫ້ເບິ່ງຕາມນີ້ເນາະ. ແລະກະເບີແມ່ນ 52466717. ນອກຈາກເບີນີ້ແມ່ນບໍ່ແມ່ນເບີຄຳເນາະ, ຄຳໃຊ້ເບີດຽວເນາະ. ອັນນີ້ຄືຄຳຈະອອກມາເຕືອນໄພສັງຄົມ. ແລະກະທຸກຄົນຢ່າໄປຫຼົງເຊື່ອຫຼາຍ ອັນການລົງທຶນທີ່ມັນໃຫ້ຜົນຕອບແທນຫຼາຍເກີນໄປນະ. ບໍ່ວ່າເຈົ້າຈະໂອນເງິນມາ 10 ລ້ານ, ເຈົ້າໄດ້ 100 ລ້ານ 1,000 ລ້ານ, ມັນຢ່າໄປຫຼົງເຊື່ອ. ມິດສາຊີບມັນມາທຸກຮູບແບບນະ ປັດຈຸບັນນີ້. ທຸກຄົນເຊື່ອບໍ່ ຊ່ອງໂຫວ່ຂອງການຊື້ຂາຍຄຣິບໂຕປັດຈຸບັນແມ່ນຫຍັງເນາະ? ຂະເຈົ້າໂອນເງິນມາ ມາຊື້ຫຼຽນກັບເຮົາ, ມາຊື້ USDT ກັບເຮົາ ຫຼືວ່າຊື້ຂາຍໃນແພລດຟອມ Binance ກໍຕາມ ປັດຈຸບັນໂອນເງິນໄປເນາະ, ໂອນເງິນໄປ ຫຼັງຈາກຂະເຈົ້າໄດ້ USDT ແລ້ວເນາະ, ຂະເຈົ້າໄປແຈ້ງທະນາຄານວ່າເງິນຫັ້ນໂອນອອກເອງ, ແລ້ວທະນາຄານໄປຊ່ວຍໂຈນຊ້ຳບາດນີ້ເນາະ, ຊ່ວຍໂຈນໃນການໂກງເອົາເງິນຄົນລາວຊ້ຳ. ອັນນີ້ຄືຄຳຢາກໃຫ້ເບິ່ງຄືນແທ້ໆເນາະ, ທຸກຄົນຕ້ອງເບິ່ງເນາະ, ເປັນຫູເປັນຕາຊ່ວຍກັນເນາະ, ລະມັດລະວັງຊ່ວຍກັນ. ເພາະວ່າຫຍັງ? ຊ່ອງໂຫວ່ໃນດ້ານຂອງຄຣິບໂຕນີ້, ເພາະວ່າກະແສຄຣິບໂຕໃນປະເທດລາວປັດຈຸບັນມັນມາແຮງເນາະ, ໃຜໆກໍຢາກຮູ້ ຢາກລົງທຶນກ່ຽວກັບຄຣິບໂຕ. ທຸກຄົນຕ້ອງສຶກສາມັນດີເນາະ, ຖ້າວ່າສຶກສາບໍ່ດີ ທຸກຄົນຖືກໂກງແນ່ນອນ. ບໍ່ວ່າຈະໜ້ອຍຈະຫຼາຍເນາະ, ເງິນຄຳມັນຫາຍາກເນາະ. ກ່ອນຈະລົງທຶນອີ່ຫຍັງກໍໃຫ້ຮູ້ແທ້ໆເນາະ, ບໍ່ແມ່ນທຸກຄົນຈະເບິ່ງແຕ່ວ່າເບິ່ງລາຍຮັບ ເບິ່ງຜົນປະໂຫຍດ, ມັນມີຜົນປະໂຫຍດແລ້ວທຸກຄົນຈະເອົາເລີຍແບບນີ້ເນາະ, ທຸກຄົນເສຍເງິນແນ່ນອນ ແລະ ເສຍເງິນມາຄຳຈະບໍ່ຮັບຜິດຊອບໃດໆເນາະ. ເພາະວ່າຄຳໄດ້ເຮັດຄລິບອອກມາເຕືອນລະວ່າຄຳບໍ່ໄດ້ທັກຫາໃຜກ່ອນເດັດຂາດເນາະ, ບໍ່ໄດ້ໂປຣໂມດອີ່ຫຍັງທັງນັ້ນເນາະ. ໂອເຄບໍ່ເນາະ? ທຸກຄົນຈື່ໄວ້ເດີ ແລ້ວກະປະຕິບັດຕາມເນາະ. ລະມັດລະວັງມິດສາຊີບຢູ່ລາວເຮົາມີຫຼາຍແຮງ.